ເອົາ ຢູ່ກັບເປັດກັບໄກ່ພີ່ນ້ອງເອີຍ. ເອົາ ນີ້ ປຸບ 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 ປຸບ. ກາບທັກທາຍສະບາຍດີ ແລະກະສະຫວັດດີຕອນເຊົ້າເດີພໍ່ແມ່ພີ່ນ້ອງເອີຍ. ຕື່ນສວຍພີ່ນ້ອງເອີຍ. ບ່າວຕູນຕື່ນສວຍມື້ນີ້ ບໍ່ມີໃຜຢູ່ເຮືອນຈັກຄົນເລີຍ. ເອື້ອຍອ້າຍນ້ອງພາກັນໄປເກັບກາແຟ ມີແຕ່ບ່າວຕູນຍັງຢູ່ເຮືອນ. ລູກຫຼານກະໄປໂຮງຮ່ຳໂຮງຮຽນ. ຕອນນີ້ເວລາປະມານ 8 ໂມງພີ່ນ້ອງເອີຍ. ຍັງບໍ່ທັນໄດ້ກິນເຂົ້າກິນນ້ຳ. ໄກ່ກ່ອນພີ່ນ້ອງ ແລ້ວຈຶ່ງລຸຍງານຕໍ່. ນີ້ ກຸກ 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 ອຶບ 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 ອອກ ອອກ ພຸ້ນ ພຸ້ນ ໄປກິນພຸ້ນ. ໂອ້ຍ ຕົ້ນລູກນ້ອຍຫັ້ນ ພຸ້ນ. ມີຫຼາຍໆຄົນໃຫ້ບ່າວຕູນຖ່າຍເຮືອນຖ່າຍຊານແດ່ ເພິ່ນວ່າຖ່າຍບ້ານແດ່. ໂອ້ຍ ບ້ານບ່າວຕູນ ມັນບໍ່ແມ່ນບ້ານພີ່ນ້ອງເອີຍ. ນີ້ໄກ່ຊ້າງແດງພີ່ນ້ອງເອີຍ ໄກ່ຊ້າງແດງ ບ່າວຕູນຂໍ. ໄກ່ຊ້າງແດງມີ ໜຶ່ງ ສອງ ສາມ ສີ່ ຕົວຜູ້ຕົວໜຶ່ງ ແຕ່ວ່າຈັກໄປໃສລະ ມັນຕິດເຊີງ ຕົວຜູ້ນະ. ປະເດັນນີ້ໄກ່ຕີ ບ່າວຕູນໄປຊື້ ນີ້ໄກ່ຕີຕົວຜູ້ນີ້ ບ່າວຕູນຊື້ 500,000 ກີບ. ອັນນີ້ກໍໄກ່ຂໍນຳເຂົາເຈົ້າຄືກັນ ມັນອອກລູກແລ້ວ. ເອີຍ ມັນຂັນຢູ່ພຸ້ນ ບໍ່ໄດ້ຍິນຊ້ຳ ມັນບໍ່ມາຊ້ຳ. ບໍ່ແມ່ນລ້ຽງແຕ່ໄກ່ພີ່ນ້ອງ ມີໝູອີກ ບ່າວຕູນລ້ຽງໝູ. ໝູບໍ່ໄດ້ມາຊ້ຳ ໝູກໍເກີດລູກແລ້ວ ໝູ. ໝູນີ້ຊື້ ຕອນຊື້ນີ້ນ້ອຍໆ ບໍ່ຮອດສ່ຳແຂ້ງຊ້ຳນະ ລ້ານໜຶ່ງ. ດຽວນີ້ເກີດລູກແລ້ວ. ເອົາ ກິນ. ອັນນີ້ກຳລັງຂຶ້ນສາວນີ້ ເຕ້ຍ ເອົາ ເອົາ ກົກກາເຟ ກາເຟອີ່ແມ່. ເຮົາມີດິນບໍ່ຫຼາຍ ມີດິນບໍ່ຫຼາຍກະໜ້າເຮືອນຫຼັງເຮືອນ ປູກກາເຟກະພໍໄດ້ເກັບພີ່ນ້ອງເອີຍ. ມັນບໍ່ມີດິນທາງອື່ນ ດິນໜ້ອຍດຽວ. ນີ້ ທີ່ຈິງນີ້ ຢູ່ນີ້ນີ້ ທີ່ຈິງເຮົາກໍບໍ່ຢາກປູກກາເຟ ມັນເປະເປື້ອນ ເດີ່ນເຮືອນເດີ່ນບ້ານ ແຕ່ເຮັດຈັ່ງໃດໄດ້ ມັນບໍ່ມີດິນຫຼາຍ. ບ່າວໂກ້ເພິ່ນໂທມາ ເພິ່ນວ່າຊິມາຢ້ຽມ ພີ່ນ້ອງເອີຍ. ເອົາ ອີ່ມແລ້ວ ບາດນີ້ອີ່ມແລ້ວ ອີ່ມແລ້ວ. ພີ່ນ້ອງເນາະ ເປະເປື້ອນ ເຮືອນບ່າວຕູນ ບ້ານບ່າວຕູນນີ້ເປະເປື້ອນຫຼາຍ ສົກກະປົກ. ຊິພາມາເບິ່ງເບ້ຍ ເບ້ຍຂອງສະເພົາກະຕູ ພີ່ນ້ອງເອີຍ ເບ້ຍ. ອັນນີ້ຄືກົກຕ້າວ ພີ່ນ້ອງເອີຍ ພຸ້ນ ເພິ່ນເຈາະ ເຈາະເອົານ້ຳ ແລ້ວກໍກິນນ້ຳ ມັນເຮັດໃຫ້ເຮົານີ້ເມົາ ເມົາກໍຄືຈັ່ງກິນເຫຼົ້າກິນເບຍນັ້ນແຫຼະ ເມົາ. ນ້ຳຕ້າວແຊບ ແຕ່ວ່າລົດຊາດຕ່າງກັນ ແຕ່ວ່າຜົນລັບກໍຄືຜົນດຽວກັນກັບເຫຼົ້າກັບເບຍ ຜົນລັບກໍຄືກິນແລ້ວເມົາ ຕ່າງແຕ່ວ່າລົດຊາດ ແລ້ວກໍສີມັນຕ່າງກັນ. ຖ້າມີເງິນ ບ່າວຕູນກໍຢາກເຮັດຫ້ອງນ້ຳ ຫ້ອງນ້ຳແບບຫ້ອງນ້ຳໃຫຍ່ໆ ພີ່ນ້ອງເນາະ. ບ່າວຕູນເຄີຍຄິດວ່າ ເຮົາໄປ ຄືເຮົາໄປເຮັດໃຫ້ ໄປເຮັດຫ້ອງນ້ຳນ້ອງສາລີ ນ້ອງບອງ ຄິດນ້ອຍໃຈຢູ່ວ່າ ໄປເຮັດຂອງຄົນອື່ນ ຂອງຕົວເອງຍັງບໍ່ມີຫັ້ນນະ. ກໍບໍ່ວ່າກັນ ຂອງຄົນອື່ນເພິ່ນວ່າເປັນຂອງຜູ້ໃຫຍ່ເພິ່ນຊ່ອຍ ເຮົາກໍເປັນສະພານບຸນໃຫ້ ແຕ່ວ່າຂອງເຮົາກໍອາໄສທຶນເຮົາເອງ ແຕ່ກໍຍັງບໍ່ມີພີ່ນ້ອງ. ຫ້ອງນ້ຳກໍມີຄືກັນ ຂອງບ່າວຕູນຫ້ອງນ້ຳ ແຕ່ເປັນຫ້ອງນ້ຳຂອງໂຄງການແຕ່ກີ້ເພິ່ນ ໂຄງການໄຟຟ້າເພິ່ນເຮັດໃຫ້ ແຕ່ວ່າມັນໜ້ອຍດຽວ. ໂອ້ ຜັກນີ້ຕາຍເບິດແລ້ວ ຜັກໃຫ້ແມ່ມັນປູກຢູ່ນີ້. ທີ່ຈິງກໍມີສວນຜັກຢູ່ຫຼັງບ້ານພຸ້ນແຫຼະ ສວນຜັກ ຜັກຫອມຈັ່ງຊີ້ ແຕ່ອັນນີ້ແມ່ເພິ່ນປູກຢູ່ນີ້. ຢູ່ພຸ້ນກໍມີຄືກັນ. ນີ້ເປັນໄມ້ ອັນນີ້ໄມ້ເສົາ ທີ່ມ້າງມາແຕ່ບ້ານເກົ່າພຸ້ນລະ ຕັ້ງແຕ່ຍັງຢູ່ບ້ານພຸ້ນ ບ້ານຢູ່ພູດອຍ ພີ່ນ້ອງເອີຍ ກໍມູນພໍ່ມູນແມ່ນັ້ນແຫຼະເດ້. ແຕ່ວ່າຖາມວ່າຍັງໃຊ້ໄດ້ບໍ່ ກໍໃຊ້ໄດ້ຢູ່. ນີ້ແຕ່ກີ້ບ່າວຕູນມີກວຽນ ພີ່ນ້ອງເອີຍ ມີກວຽນແດ່. ໂອ້ຍ ມ່ວນ ສະໄໝແຕ່ກີ້ຂີ່ກວຽນ ໂອ້ຍ ງົວນີ້ຄັນລົງຄ້ອຍນີ້ແລ່ນເລີຍ. ໄມ້ອັນນີ້ກໍມີໄມ້ອ້າຍນຳ ແລ້ວກໍໄມ້ພໍ່ແມ່ນຳຢູ່ນີ້. ແຕ່ທາງອ້າຍນ້ອງຂອງບ່າວຕູນກໍຮູ້ສຶກວ່າ ແຕ່ບໍ່ຮູ້ວ່າຄົນອື່ນນີ້ມັນ ຄິດແນວໃດ ແຕ່ເອື້ອຍນ້ອງຂອງບ່າວຕູນຄືສະບາຍ ໄມ້ນີ້ເຮົາຈະບໍ່ໄດ້ແບ່ງ ມັນບໍ່ຕ່າງຈາກດິນທີ່ບ່າວຕູນເວົ້າມື້ວານນີ້ແຫຼະ ເຮົາຈະບໍ່ໄດ້ແບ່ງວ່າເປັນຂອງໃຜຂອງໃຜ ໄມ້ນີ້ຜູ້ໃດອອກເຮືອນ ຜູ້ໃດອອກເຮືອນກ່ອນ ຜູ້ໃດມີເງື່ອນໄຂ ຕົວຢ່າງວ່າບ່າວຕູນມີເງື່ອນໄຂອອກເຮືອນ ແລະ ບ່າວຕູນມີຂອງຕົວເອງສ່ຳນີ້ສ່ຳນັ້ນເນາະ ມີຂອງຕົວເອງຢູ່ແລ້ວ ໄມ້ສ່ຳນີ້ສ່ຳນັ້ນ ແລະ ບໍ່ພໍກໍສາມາດມາເອົາໄມ້ຕົວນີ້ມາຕື່ມໃສ່ ປະມານນັ້ນ. ເຮົາບໍ່ໄດ້ແບ່ງຂາດເລີຍວ່າ ໄມ້ນີ້ເປັນຂອງເຈົ້າ ເປັນຂອງເຖົ້າ ກ ເຖົ້າ ຂ ບໍ່ມີ ພີ່ນ້ອງເນາະ. ນີ້ເປັນປ່າກາເຟເບິດເລີຍທາງຫຼັງນີ້ ມັນກະຊ່ວຍຄອບຄົວບ່າວຕູນຫຼາຍເຕີບ ສຳລັບກາເຟຢູ່ໃນເຮືອນນີ້ ມັນກະຊ່ວຍແບ່ງເບົາ ເອີ້ນວ່າແບ່ງເບົາລາຍຈ່າຍ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເນາະ ບ່າວຕູນກໍຕ້ອງຂອບອົກຂອບໃຈຫຼາຍໆ FC ແລ້ວກໍຜູ້ໃຫຍ່ໃຈບຸນທຸກທ່ານທີ່ບາງຄົນກໍຄອມເມັນ ບາງຄົນກໍທັກມາດ້ວຍຄວາມເປັນຫ່ວງເປັນໃຍ ພີ່ນ້ອງເອີຍ ເລື່ອງລາວທີ່ເກີດຂຶ້ນມື້ວານນີ້ ພີ່ນ້ອງເນາະ ຢ່າງທີ່ພີ່ນ້ອງເຫັນ ກໍຕ້ອງຂອບອົກຂອບໃຈຫຼາຍໆ ທີ່ເປັນຫ່ວງເປັນໃຍ ແລ້ວກໍໂທຖາມ ໂທຖາມ ເອີ້ນວ່າລັກສະນະໂທຖາມອາການວ່າຊັ້ນຊະ ໂທຖາມເປັນຈັ່ງໃດ ນັບແຕ່ມື້ວານນີ້ຈົນຮອດມື້ເຊົ້ານີ້ ໂທຖາມເປັນຈັ່ງໃດ ລຸກໄດ້ແລ້ວບໍ່ ເປັນຈັ່ງໃດ ນອນແລ້ວບໍ່ ເປັນຫ່ວງວ່າຊັ້ນ. ກໍຕ້ອງຂອບອົກຂອບໃຈຫຼາຍໆເດີ ທີ່ເປັນຫ່ວງເປັນໃຍບ່າວຕູນເນາະ ກໍບ່າວຕູນກໍບໍ່ໄດ້ເປັນຫຍັງຫຼາຍພີ່ນ້ອງເອີຍ ສຳລັບບ່າວຕູນນີ້ຄິດວ່າ ເວົ້າເລື່ອງຄວາມຮັກນີ້ມັນສຳຄັນບໍ່? ມັນກໍສຳຄັນ ແຕ່ວ່າຄັນມາທຽບເລື່ອງງານ ເລື່ອງການ ເລື່ອງວຽກ ວຽກງານສຳຄັນກວ່າພີ່ນ້ອງເອີຍ. ເອົາເປັນວ່າເລື່ອງນັ້ນກະເອົາໄວ້ທີຫຼັງ ເອົາວຽກເອົາງານມາທີ່ ເອີ້ນວ່າເອົາວຽກເອົາງານມາເປັນຫຼັກ ພີ່ນ້ອງເອີຍ. ຖ້າເລື່ອງສ່ຳນີ້ບ່າວຕູນຊິຄິດຫຼາຍ ສະນັ້ນໃນບ່າວຕູນໄປໃສ່ບຸນບໍ່ໄດ້ ຄິດວ່າໄປຊ່ວຍເຫຼືອຄົນອື່ນບໍ່ໄດ້ ເພາະວ່າຄົນທີ່ທຸກຍາກ ຄົນທີ່ລຳບາກກວ່າບ່າວຕູນຍັງມີຫຼາຍ ພີ່ນ້ອງເອີຍ. ຖ້າເລື່ອງສ່ຳນີ້ນະ ບ່າວຕູນຊິຄິດໜັກ ຊິຈົມປັກ ຊິຢູ່ ຊິຈົນບໍ່ຢາກໄປໃສ ໂອ້ຍ ມັນບໍ່ແມ່ນແນວແຫຼະ. ເພາະສະນັ້ນບ່າວຕູນເລີຍຄິດວ່າ ເຮົາຕ້ອງເອົາວຽກເອົາງານມາເປັນຫຼັກ ຄວາມຮັກນີ້ເປັນຮອງ ມີກໍເອົາ ບໍ່ມີກໍບໍ່ເປັນຫຍັງ. ໄປເບິ່ງຄອກໝູ ໝູມັນອອກ ພີ່ນ້ອງເອີຍ ໝູບ່າວຕູນ ໂອ້ຍ ເຮັດຄອກໝູຢູ່ນີ້ມັນກໍ ນີ້ ມັນອອກ ມັນອອກທາງນີ້ ມັນເກີດລູກໄດ້ເກົ້າໂຕ ພີ່ນ້ອງເອີຍ ໝູບ່າວຕູນ. ມີເງິນນີ້ຢາກຊື້ມາຫຼາຍໆ ຢາກຊື້ມາລ້ຽງ. ບ່າວຕູນກໍມັກຮັກ ມັກສັດເດ້ພີ່ນ້ອງເອີຍ ໂດຍສະເພາະໝູ ເປັດ ໄກ່ ຈັ່ງຊີ້ມັກ ແຕ່ວ່າຮັກສາບໍ່ໄດ້ ຮອດຍາມ ເອີ້ນວ່າຍາມພາຍຸພະຍາດ ມັນກໍ ເຮົາຮັກສາບໍ່ທັນ ຕາຍເບິດ. ມາເວົ້າເລື່ອງກົກເຕົ້ານີ້ ມີຫຼາຍ ມີຫຼາຍກົກ ຫົກເຈັດກົກພຸ້ນແຫຼະ ຕາຍເບິດ. ກົກເຕົ້ານີ້ເປັນຂອງຫົວໜ້າຂອງບ່າວຕູນ ກໍຄືຂອງພໍ່ຂອງບ່າວຕູນ ເພິ່ນປູກໄວ້ແຕ່ກີ້ ຕອນເພິ່ນຍັງຢູ່ ເພິ່ນປູກໄວ້ ດ້ວຍຄວາມວ່າເຮົາຍັງເດັກນ້ອຍ ແຕ່ກີ້ເຮົາບໍ່ຮູ້ ແລ້ວເພິ່ນປູກເຮັດຫຍັງຢູ່ນີ້. ທີ່ແທ້ນີ້ເຮົາມາຮູ້ນຳຫຼັງວ່າ ມີຜົນປະໂຫຍດຫຼາຍພີ່ນ້ອງເອີຍ ກົກເຕົ້ານີ້ ເອົາໃຈມັນ ເອົາໃຈມັນກິນກໍໄດ້. ແຕ່ວ່າປີນີ້ນີ້ ນ້າບ່າວມາບັນຊາການ ກໍຄືເພິ່ນມາເຈາະເອົານ້ຳ. ອັນນີ້ຫຼັງຈາກກົກນັ້ນສຸດ ກໍສາມາດມາເຈາະກົກນີ້ອີກ. ທີ່ຍັງເຫຼືອຕອນນີ້ກໍມີຢູ່ສີ່ກົກ. ຕາຍໄປແລ້ວປະມານສອງສາມນີ້ແຫຼະ ມັນຕາຍພີ່ນ້ອງ. ຕາຍແລ້ວ ກໍມັນຕາຍໃນສາເຫດມັນຕາຍກໍຊິແມ່ນ ເວລາເຈາະນະ ເຈາະໃຫ້ມັນສຸດ ຈົນສຸດເລີຍ ໂຕເຂົາເອີ້ນວ່າຫຍັງ ບໍ່ຕູນບໍ່ຮູ້ຊິເອີ້ນຫັ້ນນະ. ບໍ່ຕູນກໍບໍ່ໄດ້ມີຫຍັງພີ່ນ້ອງເນາະ. ຄືຈັ່ງຊີ້ ລົດນີ້ ລົດນີ້ກໍເພພັງແລ້ວພີ່ນ້ອງເອີຍ. ກະຍັງ ຄັນຖາມວ່າຍັງໃຊ້ໄດ້ ມັນກໍໃຊ້ໄດ້ຢູ່ ແຕ່ວ່າມາອີງໃສ່ເສັ້ນທາງບ້ານເຮົາມັນຍາກ ລົດແບບນີ້ມັນໄປຍາກພີ່ນ້ອງ ມັນຕ່ຳ ໄປຍາກ. ແລ້ວກໍໄດ້ປະຈັ່ງຊີ້ ລົດກໍເປັນລົດມູນມັງຂອງພໍ່ແມ່ ລົດຂອງເຮົາເອງຍັງບໍ່ທັນມີ. ອັນນີ້ແມ່ນລົດຂອງອ້າຍ ອັນນີ້ກໍໄມ້ຂອງອ້າຍເພິ່ນ ນີ້ກໍຂອງອ້າຍ ເພາະວ່າບໍ່ຕູນມີສອງ ມີອ້າຍສອງຄົນ ອັນນີ້ອ້າຍກົກ ກາເຟເພິ່ນ ພຸ້ນແມ່ນຂອງອ້າຍ ອ້າຍຜູ້ທີສອງ. ນີ້ມາເບິ່ງເບ້ຍກາເຟ ນີ້ ແຕ່ວ່າບໍ່ໄດ້ງາມເດ້ ເບ້ຍກາເຟນະ ມັນຂີ້ຮ້າຍ. ນີ້ມັນຈະງາມຢູ່ເຂດນີ້. ອັນນີ້ກົກໜຶ່ງພີ່ນ້ອງເອີຍ ແຕ່ບໍ່ຕູນເວົ້າເມື່ອກີ້ນີ້ ນີ້ກົກໜຶ່ງ. ແຕ່ວ່ານີ້ຢາກງາມຢູ່ ປູກແລ້ວໂອເຄເລີຍໂຕນີ້. ທາງໃນນີ້ກໍງາມຢູ່ ມັນທັນໄດ້ໃຫຍ່ເທື່ອ. ໂອ້ ສວນຜັກນີ້ກໍຕາຍເບິດລະ. ເລື່ອງອັນນ່າຫ້ອງ ເລື່ອງບ້ານໜອງກະເດີຍພີ່ນ້ອງເນາະ. ບ້ານໜອງກະເດີຍນີ້ແມ່ນສຳເລັດແລ້ວ ສຳລັບບ້ານໃຫຍ່ເພິ່ນ ຍັງແຕ່ຫ້ອງຄົວ. ແຕ່ມື້ວານນີ້ບ່າວຕູນໄດ້ໂທຫານ້ອງກະເດີຍ ນ້ອງກະເດີຍເພິ່ນວ່າ ພີ່ນ້ອງມາເຮັດເຮືອນຄົວ ພີ່ນ້ອງມາເຮັດເຮືອນຄົວ ກໍເລີຍບ່າວຕູນກໍງົງວ່າເຮັດແນວໃດ ຍັງບໍ່ທັນໄດ້ເບິ່ງ ຍັງບໍ່ທັນໄດ້ໄປເບິ່ງພີ່ນ້ອງເນາະ ເພິ່ນເຮັດແນວໃດ. ເພາະວ່າຊ່ວງນີ້ກໍເອີ້ນວ່າທາງທີມງານເຮົາກໍຍັງໄປນຳບ່າວຕຽງເພິ່ນ ເຮົາຍັງບໍ່ໄດ້ໄປອັບເດດໄປເບິ່ງວ່າສຳລັບເຮືອນຄົວນີ້ມັນເປັນແບບໃດແບບໃດ. ທາງຊາວບ້ານເພິ່ນມາເຮັດນີ້ຕາມທີ່ບ່າວຕູນເວົ້າບໍ່? ເພາະວ່າບ່າວຕູນກໍຍັງບໍ່ທັນໄດ້ລົມກັບພໍ່ເພິ່ນ ພໍ່ນ້ອງກະເດີຍເພິ່ນ ວ່າເຮັດເຮືອນຄົວ ຄັນເຮົາບໍ່ມີຫຍັງກໍເອົາຫຼັງເກົ່າຫັ້ນແຫຼະມາເຮັດເຮືອນຄົວ ແລ້ວກໍມ້າງເຮືອນເກົ່າ ໂຕໃດຍັງໃຊ້ໄດ້ເຮົາກໍມາເຮັດ ໂຕໃດໃຊ້ບໍ່ໄດ້ເອົາອອກ. ກໍຍັງບໍ່ທັນໄດ້ເຂົ້າໄປເບິ່ງ ມີແຕ່ຈັກໜ້ອຍແຫຼະຊິເຂົ້າໄປເບິ່ງພີ່ນ້ອງເອີຍ. ຈັກໜ້ອຍຊິເຂົ້າໄປເບິ່ງທາງເຮືອນຄົວ ທາງເຮືອນຄົວນ້ອງກະເດີຍເພິ່ນ. ແຕ່ສຳລັບຫ້ອງນ້ຳ ຫ້ອງນ້ຳນີ້ບໍ່ມີໃຜເຮັດພີ່ນ້ອງ ເພາະວ່າຊ່າງອີ່ຫຍັງກໍຄາວຽກເບິດຊ່ວງນີ້ ເພາະວ່າຊ່ວງເກັບກາເຟ ຄາວຽກເບິດຊ່າງ. ມີແຕ່ວ່າຊິເຮັດເອງພີ່ນ້ອງເອີຍ ເຮັດເອງກັບທີມງານ ຊິຖາມທີມງານວ່າແນວໃດ ຊິເຮັດເອງຫຼືວ່າຈັ່ງໃດ. ຄັນທີມງານວ່າບໍ່ເຮັດກໍ ເພາະວ່າເງິນຊິຈ້າງກໍບໍ່ມີ ງົບມີແຕ່ 3 ລ້ານກີບ ກໍພໍດີຊິຊື້ ມີແຕ່ຊິຊື້ບລັອກ ຊື້ດິນບລັອກ ຊື້ປູນ ຊື້ຊາຍມາ ຊື້ແຮ່ໜ້ອຍໜຶ່ງ ເພາະວ່າຊິເທໃຫ້ຂອງນ້ອງກະເດີຍເພິ່ນ. ທາງຜູ້ໃຫຍ່ເພິ່ນກໍຝາກມາແຕ່ດົນແລ້ວ ເພິ່ນກໍໜ້າຈະເບິ່ງແລ້ວປານໃດເນາະ ທີມງານຊິດຳເນີນ. ແຕ່ບ່າວຕູນກໍໄດ້ລົມນຳເພິ່ນແລ້ວວ່າ ຫຼັງຈາກເຮືອນແລ້ວ ບັດນີ້ເຮືອນແລ້ວແລ້ວຍັງບໍ່ທັນໄດ້ເຮັດອີກ. ກໍເພາະວ່າພໍດີບ່າວຕຽງເພິ່ນມາ ກໍຊິແມ່ນຫຼັງບ່າວຕຽງເພິ່ນກັບເມືອພຸ້ນລະ. ໄດ້ຍິນຂ່າວໆວ່າບ່າວຕຽງເພິ່ນຊິເມືອມື້ອື່ນ. ໂອ້ຍເນາະ ພີ່ນ້ອງເອີຍ. ໂອເຄພີ່ນ້ອງເນາະ ສຳລັບຄລິບນີ້ບ່າວຕູນກໍບໍ່ມີຫຍັງຫຼາຍເນາະ. ກ່ອນອື່ນໝົດກໍຕ້ອງຂໍຂອບອົກຂອບໃຈທາງຜູ້ໃຫຍ່ໃຈບຸນ ແລະ FC ທຸກທ່ານທີ່ຕິດຕາມຮັບຊົມຄລິບຂອງບ່າວຕູນຕັ້ງແຕ່ຕົ້ນຈົນຈົບຄລິບ ແລ້ວກໍໃຫ້ກຳລັງໃຈບ່າວຕູນມາຕະຫຼອດ. ບໍ່ວ່າແຕ່ບ່າວຕູນ ທີມງານ ແລະ ເບິດທີມງານທີ່ໃຫ້ກຳລັງໃຈບ່າວຕູນ ແລະ ທີມງານມາຕະຫຼອດ. ຈັ່ງໃດກໍຂໍໃຫ້ຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ດັ່ງສົມການປາດຖະໜາ. ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນເດີ ສາທຸ. ໂອເຄ ມາພົບກັນໃໝ່ສຳລັບຄລິບນີ້ ບ່າວຕູນຂໍກ່າວຄຳວ່າ ສະບາຍດີເດີ. ໄປແລ້ວພີ່ນ້ອງເອີຍ ເຈີກັນໃນຄລິບຕໍ່ໄປ. ລໍຖ້າທາງບ່າວໂກ້ເພິ່ນມາຫາ ແລ້ວກະ າງເທື່ອຊິເຂົ້າໄປຫານ້ອງກະເດີຍ ແລ້ວກະເຂົ້າໄປຫາທີມງານຢູ່ເຮືອນບ່າວນົງ ແລ້ວກະປຶກສາຊິໄປໃສຕໍ່ມື້ນີ້ພີ່ນ້ອງເນາະ. ໄປແລ້ວພີ່ນ້ອງເອີຍ.